ເຫັນໃນໃສນີ້ ມັນຕາຍໃນໃສນີ້? ຈັກແຫຼະ ອ້າຍແກ້ວເກັບມາໃຫ້. ໂອ້ ພີ່ນ້ອງເອີຍ ຫາບ່ອນມັນຄົບກໍບໍ່ເຫັນ ມີຫຍັງເດ້ຄົບມັນ ຄືຄັງມັນຄືບາດເນາະ ແລ້ວພີ່ນ້ອງເອີຍ. ຢ້ານແມ່ເພິ່ນວ່າມາວ່າ ອ້າວ ອາເບີຍໄປຂາຍເປັດແລ້ວ ຢູ່ຄົນດຽວ ເປັດເສຍເລີຍຕິ. ຈັກວ່າເປັດຕາຍ. ໂອເຄ ດຽວຊິເປັນພະຍານຫຼັກຖານໃຫ້. ກິນເຂົ້າກັບໝາກແຂ້ງພີ່ນ້ອງເນາະ ທາງອາເບີຍເພິ່ນກໍໄດ້. ດຽວບ່າວນ້ອຍກໍຊິເອົາເງິນໃຫ້ເພິ່ນເລັກໆນ້ອຍໆເນາະ ພີ່ນ້ອງ ໄປຊື້ໝີ່ ຫຼືວ່າຊື້ປອງປາ. ໂອ້ ເອົາໄປຊື້ໝີ່ເດີ. ໂອເຄ ໃຫ້ທາງນ້ອງເພິ່ນຊື້ໝີ່ກິນຕອນແລງພີ່ນ້ອງເນາະ ເພິ່ນບໍ່ມີຂອງກິນ ວ່າງ່າຍຊະ. ໂສ້ກໍບໍ່ຮອດຊ້ຳ ມັນສັ້ນໂພດພີ່ນ້ອງເອີຍ ກະແຈກໍບໍ່ມີຢູ່. ເອົ້າ ພີ່ນ້ອງ ກໍດົນແລ້ວພີ່ນ້ອງເນາະ ທາງບ່າວນ້ອຍກໍບໍ່ໄດ້ມາອັບເດດທາງອາເບີຍເພິ່ນເນາະພີ່ນ້ອງ. ກໍ FC ເພິ່ນກໍຖາມຫຼາຍຜູ້ຫຼາຍຄົນຢູ່ພີ່ນ້ອງເນາະ. ໂອ້ ເຮັດຫຍັງອັນນີ້? ສະບາຍດີອາເບີຍ. ອໍ ສະບາຍດີ. ເຮັດຈັ່ງໃດ ປະດິດຫຍັງອັນນີ້? ປະດິດໂສ້ບໍ່? ປະດິດໂສ້ພີ່ນ້ອງເອີຍ ທາງອາເບີຍເພິ່ນເນາະ. ເປັນຈັ່ງໃດ ພໍ່ແມ່ໄປທາງໃດຄືບໍ່ເຫັນ? ເຂົາມາດຳນາ. ດຳນາຢູ່ໃສ? ຢູ່ບ້ານ. ບ້ານນີ້ບໍ່? ບ້ານນາທອງເນາະພີ່ນ້ອງ. ເພິ່ນເມືອຈັກມື້ລະ? ສອງມື້. ສອງມື້ແລ້ວເນາະ. ກໍ FC ກໍຫຼາຍຜູ້ຫຼາຍຄົນພີ່ນ້ອງຖາມມາເນາະ ວ່າພໍ່ແມ່ອາເບີຍໄປໃສ? ເພິ່ນເມືອດຳນາພີ່ນ້ອງເອີຍ. ເອົ້າ ແມ່ນຫຍັງອັນນີ້? ເປັດຕາຍບໍ່ອາເບີຍ? ເປັນຫຍັງ ມັນເປັນຫຍັງນີ້? ຈັກ ມີແນວຕອດ. ໂອ້ ມີແນວຕອດເນາະ. ປໍ ພີ່ນ້ອງເອີຍ ມີແນວຕອດ ເປັດນ້ອຍ ຫຼືວ່າມີແນວຄົບ ຈັກວ່າງູບໍ່ຈັກນະເບີຍເນາະ. ຢ້ານງູ ຫຼືວ່າແມງງອດຂີ້ເຂັບກໍສາມາດຕາຍໄດ້ເດ້. ຂະໜາດຄົນຍັງຊິເປັນຊິຕາຍແລ້ວ ຄົນ ກໍມີແມງງອດຕອດ ຫຼືວ່າຂີ້ເຂັບຄົບ ໂອ້ ຮຽບຮ້ອຍເດ້. ມັນນອນໃສກາງຄືນນະ? ຕາລ່າງນະ. ຕາລ່າງນະບໍ່? ໂອ້ ເບິ່ງເດີກອງພື້ນເຈົ້ານະເດີ ຕວດເບິ່ງໄດ້ນີ້. ປໍ ເປັນຕາຢ້ານເລີຍພີ່ນ້ອງເອີຍ. ຍາມຝົນເນາະພີ່ນ້ອງ ບໍ່ຕິແຫຼະ ງູງ້ຽວກ້ຽວກະປອມ ມັນກໍຕ້ອງຫາລີ້ຫາສົ້ນຄືກັນ. ບາດນີ້ເປັດນ້ອຍເຮົາກະ ແລ້ວຕໍ່ບໍ່ໄດ້ ເຮັດ ຮະ? ຕໍ່ບໍ່ໄດ້ ຕໍ່ບໍ່ໄດ້. ເຮັດປານ ຊື້ໃໝ່ເທົ່າໃດໂສ້ນະ? ຮະ? ເອົາໃສ່ລົດ ໂສ້ລົດຈັກລົດເປັນໃດ? ບໍ່ມີ. ບໍ່ມີບໍ່? ໄປຮ້ານຊ່າງກໍບໍ່ມີ. ບໍ່ມີ. ຊື້ເລີຍເທົ່າໃດໂສ້ລົດຈັກນະ? ຊື້ໂສ້ລົດຈັກມາໃສ່ເລີຍ ມັນຈັ່ງທົນ. ມັນເທົ່າໃດໂສ້ລົດຈັກ? ມີເງິນກໍຊື້ແລ້ວ. ຈັກອັນເທົ່າໃດເນາະ? ຈັກ. ໂສ້ລົດຈັກນີ້ທົນເດ້ ນານຂາດອີກ. ມີກິບມັນຢູ່ບໍ່? ໃສ່ກິບມັນ. ໃສ່ກິບ. ໜຶ້ງເຂົ້າແລ້ວບໍ່ ຫຼືຍັງ? ໜຶ້ງແລ້ວ. ໂອ້ ໜຶ້ງແລ້ວ. ເຮັດກິນຫຍັງບັດນີ້? ບໍ່ມີຫຍັງກິນ. ບໍ່ມີຫຍັງກິນບໍ່? ເນາະ ພີ່ນ້ອງ ຄືທາງນ້ອງອາເບີຍເພິ່ນກະຢູ່ຄົນດຽວເນາະ. ພໍ່ແມ່ກະຄືວ່າແຫຼະ ພີ່ນ້ອງ ໃຜກະບໍ່ມີເງິນເນາະ. ມີເງິນຕິດໂຕຈັກກີບຕອນນີ້ຫະ? ບໍ່ມີ. ບໍ່ມີເລີຍ. ໂດຍ. ເອີຍ ເນາະ ພີ່ນ້ອງເອີຍ ຈະກິນຫຍັງຢູ່ຫຍັງບາດນີ້? ບໍ່ມີຂອງກິນ ບໍ່ເຫຼືອເລີຍບໍ່? ໝີ່ເມີກໍບໍ່ມີ. ບໍ່ມີ. ພີ່ນ້ອງເນາະ. ອາຢາ ຕໍ່ໄດ້ແລ້ວມັນອອກ. ເປັນໃດ? ຕໍ່ໄດ້ແລ້ວແຕ່ມັນອອກ. ຕໍ່ແລ້ວມັນອອກ. ຄົວເປັດນ້ອຍບໍ່ ຫຼືໃດ? ບໍ່ກິນເນາະ. ຖືວ່າລ້ຽງນີ້ບໍ່ຢາກເລີຍນະ ເບິ່ງນີ້ເນາະ. ໂດຍ. ບໍ່ຫານກິນ ຖືວ່າ ໂອ້ ຄືວ່າອາເບີຍເພິ່ນກະຜູ້ໜຶ່ງເນາະ ພີ່ນ້ອງ ເພິ່ນແບບວ່າສັດລ້ຽງເອງບໍ່ກິນ ຄືກັນກັບອ້າຍເລີຍນີ້ ສັດເຈົ້າຂອງລ້ຽງໃນນາບໍ່ກິນ. ບໍ່ກິນ. ບໍ່ກິນ. ມັນໄດ້ຢູ່ບໍ່ຕໍ່ນີ້ ຮະ ເປັນໃດ? ຈັ່ງວ່າ. ຖີບໄປວ່າຫຼຸດປຸດວ່າ ເທີຍລົງຂີ້ຕົມເຮັດໃດ? ປາກຄາບຂີ້ດິນຮຽບຮ້ອຍ. ດຽວເຂົ້າມາເບິ່ງຂ້າງໃນກ່ອນພີ່ນ້ອງເອີຍ ທາງອາເບີຍເພິ່ນເຮັດຫຍັງຢູ່ຫຍັງເນາະ. ໂອ້ ເມືອບ້ານເບິດເລີຍເນາະ ທາງພໍ່ທາງແມ່ກໍເລີຍ. ໃສ ໄຟບໍ່ໄດ້ມາຕິເນາະ ໄຟດັບ. ລືມພີ່ນ້ອງເອີຍ ຝົນຕົກ. ກິນແຈ່ວເນາະ ໝາກເຂືອ ເອີຍ ບໍ່ແມ່ນ ໝາກແຂ້ງ. ກິນເຂົ້າກັບໝາກແຂ້ງພີ່ນ້ອງເນາະ ທາງອາເບີຍເພິ່ນກໍໄດ້. ດຽວບ່າວນ້ອຍກໍຊິເອົາເງິນໃຫ້ເພິ່ນເລັກໆນ້ອຍໆເນາະ ພີ່ນ້ອງ ໄປຊື້ໝີ່ ຫຼືວ່າຊື້ປອງປາ ໂອ້ ມາກິນ. ອ້າວ ບາດນີ້ໂຊກຮ້າຍຂອງອາເບີຍຕໍ່ໄດ້ ແຕ່ວ່າບໍ່ມີກະແຈຫັນ ບາດນີ້ເຮັດຈັ່ງໃດບາດນີ້ພີ່ນ້ອງເອີຍ? ບໍ່ມີກະແຈຫັນ. ມັນສັ້ນໂພດ ສັ້ນເຮົາຕໍ່ໃສ່ໃນລົດເລີຍກໍໄດ້. ຕ້ອງໄດ້ຍ່າງອອກ. ບໍ່ມີກະແຈຫັນເນາະ ຕໍ່ໄດ້ແລ້ວເພິ່ນວ່າ. ຕ້ອງໄດ້ຍ່າງເຂົ້າ. ເຮັດໄດ້ ເອົາ ເຮັດ ມັນຫາວິທີເຈົ້າເອງ ເຮັດແບບໃດໄດ້ກໍເຮັດເລີຍ ພະຍາຍາມ ໂອ້ ໂຢ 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 ເຂົາບໍ່ຍານ ເຂົາກໍບໍ່ໄດ້ຄືເກົ່າ ມັນຊ້ຳມັນໂພດ. ຄືບໍ່ໄປຫາຊ່າງ ເອົາຢືມກະແຈຊ່າງຫັ້ນເດ້ ຢູ່ນະ ຈູງໄປຮ້ານຊ່າງໃສ່ເລີຍ ຫຼືໄດ້ຈັ່ງໃດ? ລົດຖີບຄູ່ໃຈພີ່ນ້ອງເນາະ ໄປທາງໃດກະຊິຍ່າງກະຊ້າ. ວ່າຊິເມືອໄຖນາຢູ່ບ້ານ ແຕ່ບໍ່ຊ້ຳທ່ຽວແລ້ວຍ່າງ. ອໍ ຊິເອົາລົດອັນນີ້ເມືອບ້ານພຸ້ນບໍ່? ທ່ຽວເອົາ ອັນນີ້ເຫັນບໍ່? ຍານເຂົາໜ້ອຍໜຶ່ງຕິ ແຕ່ຢ້ານມັນຫຼຸດອີກລະ. ເອົາ ຄືບໍ່ຕໍ່ຄາອັນນັ້ນເລີຍ? ຕໍ່ຄາກໍເຂົ້າບໍ່ໄດ້ ມັນໂສ້ມັນ ສັ້ນ ສັ້ນໂພດ. ໂອ້ ເຂົ້າໃຈແລ້ວ ເຂົ້າໃຈແລ້ວ ມັນສັ້ນໂພດ ໂສ້ສັ້ນໂພດ ຕ້ອງມີກະແຈຍານເຂົ້າເນາະ. ເຂົ້າໃຈແລ້ວ ເຂົ້າໃຈແລ້ວ ໂອເຄ ໂອເຄ ມີແຕ່ໄປຫາຊ່າງພຸ້ນແຫຼະ. ບັດມາເອົາໄດ້ ເພາະວ່າປະກອບບໍ່ເປັນເດ ບັດນີ້ຈະເຮັດ ໄປຫາຊ່າງເລີຍ ຫາຊ່າງ. ເຂົາບໍ່ເຮັດໃຫ້. ອ້າວ ເປັນຫຍັງ? ຈັກ ເຂົາບໍ່ແປງລົດຖີບ. ແຫຼະ ບໍ່ແປງລົດຖີບ. ໂດຍ ບໍ່ມີກະແຈລົດຖີບບໍ່ ຫຼືວ່າໃດໆ? ມີຫັ້ນແຫຼະ ມີຫັ້ນແຫຼະເນາະ ມັນກໍນັອດອັນດຽວກັນແຫຼະພີ່ນ້ອງ ລົດໄຖ ລົດຈັກ ແຕ່ວ່າບໍ່ແປງ ຕໍ່ກັບເງືອງແບບນີ້ມັນ ໄປຮ້ານໃດເຂົາກໍບໍ່ແປງບໍ່? ມີແຕ່ໃນຮ້ານຫວຽດໂລດ ໃນຮ້ານຫວຽດແລ້ວກໍແປງ ແຕ່ກໍເສຍ. ອໍ ໂອ້ ໄປຮ້ານສ້ອມແປງອັນລົດຈັກ ບໍ່ແປງລົດຖີບ. ໂດຍ ໂອ້ ພໍຊິແປງຄັນນີ້ເນາະ ໃຫ້ເທົ່າໃດກໍເຂົາບໍ່ແປງ. ອ້າວ ເປັນໄດ້ດີເນາະ ລົດຈັກກໍບໍ່ ລົດຖີບກໍບໍ່ແປງໃຫ້ກັນອັນນີ້ ຊ່າງເປັນແທ້ອັນນີ້. ມື້ໃດຊິເມືອບ້ານ ຫຼືວ່າຈັ່ງໃດ? ໃຜ? ເຈົ້ານັ້ນແຫຼະຊິເມືອບ້ານມື້ໃດ? ວ່າຊິທ່ຽວເມືອຕັ້ງແຕ່ມື້ອື່ນນີ້ແຫຼະ ມາໄຖນາ. ວ່າຊິເມືອມື້ອື່ນ ຊິເມືອແບບໃດນີ້? ໃຜຊິໄປສົ່ງ? ຮະ? ຍ່າງເອົາ ຍ່າງເອົາ ຍ່າງລັດປ່າລັດດົງນີ້ບໍ່? ແມ່ນ. ປາດໂທ້ ຈັກຫຼັກຮອດນະ ກະວ່າປະມານ ປະມານ 3 ຫຼັກ 4 ຫຼັກ. ອໍ 3-4 ຫຼັກ ຍ່າງລັດປ່າລັດດົງໄປ. ເຊົ້ານີ້ຕັ້ງແຕ່ເຊົ້າໆ ເຮົາອອກໄປຫັ້ນທ່ຽງ. ໂອ້ ເຊົ້ານີ້ກໍໄປບໍ່? ເຮົາມາເອົາໂທລະສັບ. ໂອ້ ປາດໂທ້ ຍ່າງເມືອພີ່ນ້ອງເອີຍ ບໍ່ແມ່ນມັນໄກ. ແຕ່ວ່າຢູ່ພຸ້ນມີບໍ່ເສົາໄຟຟ້າ? ບໍ່ມີ ບໍ່ມີ ກໍເລີຍວ່າ ມີຢູ່ເສົາໄຟຟ້າ ແຕ່ກໍຄືເກົ່າ. ມັນໃນເຮືອນນະບໍ່ມີ? ບໍ່ມີສັນຍານ. ໂອ້ ບໍ່ມີສັນຍານ. ໂດຍ. ໂອ້ ເຂົ້າບ້ານແລ້ວບໍ່ມີສັນຍານເນາະພີ່ນ້ອງ ຖືວ່າອາເບີຍເພິ່ນ ຫຼັກ 7 ແລ້ວມີຢູ່. ເພິ່ນອອກມາຫຼິ້ນສັນຍານ ວ່າງ່າຍຊະເນາະ. ເອົາ ພີ່ນ້ອງເອີຍ ຕອນແລງກໍນອນຜູ້ດຽວຄືເກົ່າເນາະ. ໂດຍ. ກິນເຂົ້າກໍກິນກັບແຈ່ວແຫຼະເນາະ ບໍ່ມີຫຍັງກິນ ແຈ່ວນ້ຳປາ. ແມ່ນ. ຫໍ່ເທົ່າໃດມີຢູ່ພີ້ຮະ? ຈັກ ບໍ່ຮູ້ບໍ່? ຫໍ່ລະ 5,000. ອໍ ຫໍ່ 5,000 ເນາະ. ອີ່ມບໍ່ ສີ່ຫໍ່ຜູ້ດຽວ? ອີ່ມ. ກິນສີ່ຫໍ່ໄປເລີຍເນາະ. ເປັນແນວໃດ? ປະຢັດກິນເນາະ. ປະຢັດກິນເອົາເນາະ. ໂດຍ. ເອົາໄປຊື້ໝີ່ເດີ. ໂອເຄ ໃຫ້ທາງນ້ອງເພິ່ນຊື້ໝີ່ກິນຕອນແລງພີ່ນ້ອງເນາະ ເພິ່ນບໍ່ມີຂອງກິນ ວ່າງ່າຍຊະ. ໂສ້ກໍບໍ່ຮອດຊ້ຳ ມັນສັ້ນໂພດພີ່ນ້ອງເອີຍ ກະແຈກໍບໍ່ມີຢູ່. ເອົ້າ ເຮັດໃດກໍຕັນບາດນີ້ ຈຳເປັນໄດ້ຂີ່ເກີບຄືເກົ່າບາດນີ້ ຈຳເປັນຂີ່ເກີບ ບໍ່ໄດ້ຍ່າງ ຂີ່ເກີບເນາະ. ບໍ່ເປັນຫຍັງ ບໍ່ເປັນຫຍັງພີ່ນ້ອງເອີຍ. ບໍ່ໄດ້ຍ່າງຄືກັນ ເຮົາກໍຂີ່ເກີບນະ. ຮະ ມັນພັນໄປທາງໃດ? ອັນຄືໂສ້ສະຕິງເລີຍ. ຕາຍຄຶກ. ໄດ້ແລ້ວ ເອົາໄປຫ້ອຍໄວ້. ເຮົາຕໍ່ບໍ່ໄດ້ ເຮົາປະ ຖ້າໄດ້ ຕໍ່ໄດ້ແຕ່ໃສ່ບໍ່ໄດ້ຄືເກົ່າ. ຢືມກະແຈຊ່າງເດ້ ໄປແລ້ວກໍຈູງໄປ ກໍຢືມກະແຈຊ່າງຫັນເອງບາດນີ້. ເອົາອອກໄດ້ ແຕ່ຂ້ອຍປະກອບບໍ່ເປັນ. ບັດປະກອບແລ້ວມັນຊິບຽວ. ຂີ່ບໍ່ໄດ້. ບໍ່ເປັນຫຍັງຕິ? ຫຼືວ່າຊິລອງເອົາໄປເບິ່ງ. ຍານບໍ່? ເອົາໄປແລ້ວ ອັນຫັນແລ້ວກໍຍານຕອກ ຕອກ ຕອກເຂົ້າໃຫ້ມັນຍານ. ກໍຕ້ອງໄດ້ຫັນອອກໝົດແລ້ວ ເພາະວ່າໂສ້ຕອກ. ໝາຍເອົາອີກ ໂສ້ກໍຕອກອອກ ໂສ້ກໍ ມີແຕ່ທ່ານັ້ນແຫຼະ. ອັນໂສ້ງຕົກຂີ້ດິນລະ ແມ່ນບໍ່ໂສ້ງເຈົ້າຫັ້ນ? ປາໂຕ ເປັດຫຼິ້ນ. ຄັກໆໆ ມີຂີ້ເປັດອະຫຍັງເລີຍ. ຊັກເອົາ ຊັກເອົາ ບໍ່ເປັນຫຍັງ ບໍ່ຕ້ອງຖິ້ມມັນເດ້ ຊັກເອົາໂລດ. ເອົາອອກໂອ ເອົາອອກໂອ ຊັກມານ້ຳໃໝ່ ສູບເອົາໃໝ່. ຂ້ອຍເບື່ອຂີ້ເປັດອັນນີ້. ໄລ່ອີກ ໄລ່ອີກ ໄລ່ອີກນ້ຳໜຶ່ງ ມັນຈັ່ງສະອາດ. ຄາຍຸສ້າງອັນນີ້ມັນບໍ່ຂຸ້ນເດ້. ແມ່ນ ມັນ ມັນອັນນັ້ນມັນໃສ ທາງອ້າຍແກ້ວລະມັນຢາກຂຸ້ນເດ້ ນ້ຳໄຫຼຕະຫຼອດເດ້ຫັ້ນ. ນີ້ນ້ຳມັນແບບນ້ຳອັ່ງນ້ຳຂັງ ໂອ້ ລົ້ນອອກຄູ ລົ້ນອອກຈວກໆ. ທໍ່ນີ້ຕ້ອງໄດ້ໃຊ້ຍາວໆ ແລ້ວເບິ່ງ ທໍ່ສັ້ນຫຼາຍມັນກໍນັ້ນ. ໂອເຄ ໄດ້ແລ້ວຊ່ຳນີ້. ທົດລົມພາຍຸເຂົ້າ ພີ່ນ້ອງເອີຍ ມື້ຄືນນີ້. ໄປໄດ້ບໍ່ໄດ້ຮົ່ວບໍ່ ມື້ຄືນພາຍຸເຂົ້າ? ບໍ່ ກໍໄດ້ວ່າຮົ່ວນີ້ ພີ່ນ້ອງເອີຍ. ໜຶ້ງເຂົ້າໜຶ້ງນ້ຳແລ້ວຮຽບຮ້ອຍ ກໍມີແຕ່ວ່າເຂົາໄປຊື້ໝີ່ບາດນີ້ ຊື້ໝີ່ມາຕົ້ມກິນ. ຮ້ານເພິ່ນປິດຈັກໂມງ? ເດິກບໍ່ ຫຼືວ່າຈັກໂມງ? 8 ໂມງ 9 ໂມງ. ຫຼືວ່າຖ້າມັນຢາກພໍຈະໄປຊື້ ຊິບໍ່ຫິວແຮງບໍ່? ສ່ວນກໍໄປແລ້ວເນາະ ຊື້ໝີ່ມາຕົ້ມ. ໂອເຄ ຄາຢູ່ມັນມີກັນເປື້ອນແຫຼະ ລ້າງກໍລ້າງອອກສະບາຍບາດນີ້ ແປັບດຽວ ຖັງອອກ ຖັງອອກ. ສູໄປຍັງ ອາບນ້ຳບໍ່? ບໍ່ ລ້າງອັນນີ້ແຫຼະ. ໂອ້ ຊິລ້າງອັນນີ້ ພື້ນນີ້ ລ້າງພື້ນ. ມັນກໍອອກສະບາຍຢູ່. ສະລະ ໂອເຄ ໄດ້ເລື່ອງບາດນີ້. ເປັດ ພີ່ນ້ອງເອີຍ ມັນກະນີ້ແຫຼະ ມັນກະຫິວເຂົ້າຫິວນ້ຳ ແຕ່ມັນກະຂຶ້ນມາຫຼິ້ນໃນນີ້ເນາະ. ເປັດນ້ອຍ ຊິວ່າຈັ່ງໃດແຫຼະ. ຊິເອົາໄປຖິ້ມໃສ່ເປັດໃສ່ສຽງ. ໂອ້ ເປັດທີ່ຕາຍຫັ້ນບໍ່? ເອົາໄປຝັງ ເອົາໄປຝັງ. ຝັງແຖວປ່ານຳມັນນີ້ກໍໄດ້ແຫຼະ ຝັງຊິເລິກໆຈັກໜ້ອຍ. ໄປ ໄປຝັງ ນ້ອງອາເບີຍເພິ່ນໄປຝັງເປັດກ່ອນ ພີ່ນ້ອງເນາະ ເພາະວ່າປາມັນຊິເນົ່າ. ທາງນ້ອງອາເບີຍເພິ່ນກໍບໍ່ກິນໄດ້ເປັດເຈົ້າຂອງລ້ຽງ ເພິ່ນວ່າ ແບບວ່າເຄີຍເຫັນມັນແຕ່ລະມື້ລະມື້ເນາະ. ແບບເກືອມັນອອດແອດ ອອດແອດ ອອດແອດ ພີ່ນ້ອງເອີຍ. ຖືວ່ານ້ອງອາເບີຍເພິ່ນ ໂທ້ ພີ່ນ້ອງເນາະ ເພິ່ນກໍຄິດແບບອັນ ຄືກັນກັບບ່າວນ້ອຍເລີຍ ພີ່ນ້ອງເນາະ ລ້ຽງເປັດລ້ຽງໄກ່ນີ້ ຖ້າສົມມຸດວ່າລ້ຽງເອງນີ້ບໍ່ຄ່ອຍຢາກກິນຂອງເຈົ້າຂອງເດ້. ຫາກຊື້ນີ້ກິນຢູ່ ແບບເຂົາເຈົ້າປີ້ງ ກິນ ໄອ້ວັນກໍບໍ່ຢາກເຮັດ. ອໍ ມັນກັບມັນຢາກນ້ອຍນີ້ ວ່າຄືບໍ່ປີ້ງກິນບໍ່ ເຮົາບໍ່ກິນ. ຢ່າແຫຼະ ຝັງເລີຍກໍໄດ້. ໂອ້ຍ ຢ້ານມັນເນົ່າ. ເຫັນໃນໃສນີ້ ມັນຕາຍໃນໃສນີ້? ຈັກແຫຼະ ອ້າຍແກ້ວເກັບມາໃຫ້. ໂອ້ ພີ່ນ້ອງເອີຍ ຫາບ່ອນມັນຄົບກໍບໍ່ເຫັນ ມີຫຍັງເດ້ຄົບມັນ ຄືຄັງມັນຄືບາດເນາະ. ຈັ່ງຫວະ ມີແນວຄົບແນວຕີມັນເລີຍນີ້. ເບິ່ງຊ່ອຍເດີ ຈັກໜ້ອຍແມ່ວ່າຂ້ອຍໄປຂາຍ. ໂອເຄ ມີຫຼັກຖານແລ້ວ ຖ່າຍຄລິບແລ້ວ ພີ່ນ້ອງເອີຍ. ຢ້ານແມ່ເພິ່ນວ່າມາວ່າ ອ້າວ ອາເບີຍໄປຂາຍເປັດແລ້ວ ບັດຢູ່ຄົນດຽວເປັດເສຍເລີຍຕິ. ຈັກວ່າເປັດຕາຍ. ໂອເຄ ດຽວຊິເປັນພະຍານຫຼັກຖານໃຫ້. ຖ້າວ່າແມ່ເຈົ້າ ອັນວ່າ ໂອ້ ເປັດບໍ່ເຫັນນະ ດຽວຊິເປີດຄລິບໃຫ້ເພິ່ນເບິ່ງເນາະ. ໂທລະສັບເຈົ້າກໍໄດ້ ເຂົ້າໄປຊ່ອງຂ້ອຍນະ ເຂົ້າໄປຊ່ອງອ້າຍນະ ເອົາເພິ່ນມາ ເຫັນເປັດ ເຂົ້າໄປເລີຍ. ໄປ ບາດນີ້ແລ້ວເປັນທີ່ຮຽບຮ້ອຍ. ເອີຍ ເດ້ ເອົາທໍ່ນີ້ໄປຂາຍນີ້ ເຫັນບໍ່? ແບກທໍ່ນີ້ໄປຂາຍ ແບກໄປໂລດ ກິ້ງລົງ. ແບກໄດ້ນະ ເຂົາບໍ່ໃຫ້ ຢ້ານແບກບໍ່ໄດ້ ແບກບໍ່ໄດ້ ແບກທໍ່ນີ້. ອໍ ໂຕ ທໍ່ບັກໃຫຍ່ເນາະ. ມັນຍັງອັນນັ້ນ ມັນຍັງຝົນຢູ່. ເຮັດໄດ້ຢູ່ ແຕ່ບໍ່ມີດິນເຮັດ. ມັນຫອມເນາະ. ແມ່ນ ຄິດວ່າມັນຫອມນະ ຈັກຊິເຮັດບ່ອນໃດ ມັນບໍ່ມີບ່ອນເຮັດເລີຍ. ປູກຕົ້ນໝາກມ່ວງ. ໃຊ່ໝາກມ່ວງ ຕົ້ນໄມ້ ໂກນໝົດແລ້ວພີ່ນ້ອງເອີຍ ເຈາະ ໂອ້ ບໍ່ວ່າມັນຊິເປັນຫຼືບໍ່ເປັນ. ຄືບໍ່ໃສ່ບ່ອນຮ່ອງນ້ຳໄຫຼແທ້ນີ້ ເອົາໃສ່ໂນ້ນໄປຍັງ ອາເບີຍ ຢ້ານນ້ຳພັດໄປ ນ້ຳມັນເຊາະມັນໄປເນາະ ຮຽບຮ້ອຍເດ້. ບໍ່ມີບ່ອນຊິປູກພີ່ນ້ອງເອີຍ ເນື້ອທີ່ດິນນີ້ກໍໄດ້ ມັນເຊາະໂກນໄປເບິດແຫຼະ ຢ່າງດິນມັນກໍຫອມແດ່ຫັ້ນນະ. ໝາກມ່ວງຫຍັງ ເອົາມາແຕ່ໃສນີ້ຮະ? ໝາກມ່ວງກະສອບ. ເຮັດໃນໃສ ເອົາມາແຕ່ໃສ? ອຶດໄປຊ່າງໃນທາງຫັ້ນ ເຂົາປັດໃໝ່ມາແລ້ວມັນກໍເປັນ ຄືວ່າແຫຼະ ກົກໝາກມ່ວງຄູ່ມື້ບໍ່ອຶດພີ່ນ້ອງເອີຍ ຢູ່ໃສກໍມີ. ປູກຮົ່ມຊື່ໆ ກໍ ເອົາແທ້ແຫຼະ ທັງຮົ່ມທັງກິນໝາກຫັ້ນຕິ ອາເບີຍເອີຍ. ຄິດອະນາຄົດເລີຍ ບາງທີລູກຫຼານ ໂອ້ຍ ຄັນແມ່ນມັນໃຫຍ່ໄວມັນງາມນີ້ 6-7 ປີກໍໄດ້ກິນແລ້ວອັນນີ້ ໄດ້ກິນແລ້ວ. ເຈົ້າກໍຍັງອາຍຸຍັງນ້ອຍຢູ່ ໂອ້ຍ ໄດ້ກິນ 16-17 ປີນີ້ ກະດຽວກໍໄດ້ກິນແລ້ວອັນນີ້. ບໍ່ວ່າອາຍຸນ້ອຍອາຍຸໃຫຍ່ບໍ່ຈັກ ປູກເອົາໄວ້ແລ້ວກໍຈົບ. ໃຜຢາກກໍກິນ. ໂອເຄ ດຽວໜ້າຝົນກໍຫົດເອງ ບໍ່ຍາກຫົດນ້ຳ. ຄືວ່າໄຟຟ້າດັບມາແລ້ວບໍ່? ໄປເບິ່ງດູເວີຍ. ບໍ່ມາ. ບໍ່ມາຊ້ຳ. ຢາກວ່າມື້ນີ້ຫັ້ນຢ້ານມືດຄືນ. ມືດປຶດຕື້ເລີຍມື້ນີ້ ຫັ້ນ ຮຽບຮ້ອຍ ມືດປຶດຕື້ພີ່ນ້ອງເອີຍ. ອາເບີຍຕ້ອງໄດ້ໃຊ້ແສງໂຊລາເຊວ. ມັນຕາຍແລ້ວບໍ່? ຍັງ ຍັງຢູ່ເນາະ. ໂອ້ ຍັງຫາຍໃຈແມບໆ ແມບໆ ຢູ່ພີ່ນ້ອງເອີຍ. ມັນຫາຍໃຈເຫັນບໍ່ ແມບໆ ຢູ່. ເອົາຂຶ້ນແດ່ ມັນຕົກເລີຍເນາະ. ເອົາຂຶ້ນແດ່ ເອົາຂຶ້ນແດ່. ໂອ້ຍ ແນ່ ຮຸ່ງແລ້ວ ຈັບຂຶ້ນມາກໍຮຸ່ງໂລດ. ຕື່ນແລ້ວ ຕື່ນແລ້ວ. ນີ້ ເອົາ ມັນເປັນຫຍັງຫັ້ນນະ? ຖອດອັນນີ້ມັນກໍຮຸ່ງ. ຣີໂມດມັນບໍ່ເຫັນເນາະ ຣີໂມດເນາະ. ບໍ່ພໍໃຕ້ກໍໄດ້ປະຢັດ ແຕ່ພໍລະນຳໄຟບໍ່ມາ ເຈົ້າຊິບໍ່ມີແນວໃຕ້ເດ້. ເຈົ້າໄຟບໍ່ມາ ບໍ່ມີແນວໃຕ້ເດ້. ປິດໄວ້ກ່ອນ. ໂອເຄ ບັດພັງເບິ່ງໄຟກ່ອນ ພັງເບິ່ງໄຟຟ້າມາກ່ອນ ເປັນຈັ່ງໃດ. ຖືວ່າພາລະກິດລົ້ມເຫຼວມື້ນີ້. ພາລະກິດລົ້ມເຫຼວ ຕໍ່ໄດ້ ແຕ່ວ່າເອົາເຂົ້າບໍ່ໄດ້. ໂອ້ຍ ຊ່ຳບໍ່ຍາກເລີຍເວີຍບັດນີ້. ທຳມະດາ ໂອ້ ບໍ່ມີກະແຈຄືເກົ່າແຫຼະພີ່ນ້ອງເອີຍ. ຈັ່ງໃດລະ ໄປກໍເຂົ້າບໍ່ໄດ້ບັດນີ້. ຈົບ. ຈັ່ງໃດກໍໃຫ້ທາງນ້ອງເພິ່ນເຂົ້າໄປຊື້ໝີ່ເນາະ. ເພິ່ນຊິເຂົ້າຕອນໃດກໍແລ້ວແຕ່ເພິ່ນພີ່ນ້ອງເນາະ. ຕອນນີ້ທາງບ່າວນ້ອຍກໍຊິຂໍໂຕໄປກ່ອນ ໃຫ້ທາງອາເບີຍເພິ່ນອາບນ້ຳອາບທ່າ ໄປຊື້ຂອງກິນເນາະ. ສະບາຍດີພີ່ນ້ອງແດ່ ໄປກ່ອນບາດນີ້. ສະບາຍດີ ສະບາຍດີ. ໂອເຄພີ່ນ້ອງເອີຍ. ອ້າຍ ຄ່ຳມືດປືດຕາແລ້ວເນາະພີ່ນ້ອງເອີຍ. ແມງນ້ຳຝົນຮ້ອງຍາມແລງໆ ພີ່ນ້ອງເນາະ. ແລະພີ່ນ້ອງ ເສົາເຮືອນອາເບີຍເພິ່ນກໍຄືມີ FC ເພິ່ນກໍຫຼາຍທ່ານເນາະ ທີ່ຄອມເມັນເຂົ້າມາພີ່ນ້ອງເນາະ. ບ່າວນ້ອຍກໍຢາກຊ່ອຍເພິ່ນຢູ່ເນາະພີ່ນ້ອງເນາະ ແຕ່ວ່າເຮັດຈັ່ງໃດລະ ງົບຍັງບໍ່ມີເນາະພີ່ນ້ອງ. ງົບທາງໃດກໍບໍ່ມີ. ຖ້າມີຊ່ອງໃດເຂົ້າມາກໍສາມາດມາເຮັດໄດ້ເນາະພີ່ນ້ອງເນາະ. ເຮືອນຊານອາເບີຍເພິ່ນນີ້ກໍໄດ້ ບ່າວນ້ອຍເຊື່ອວ່າເຮືອນຊານອາເບີຍເພິ່ນນີ້ ບ່າວນ້ອຍຄິດວ່າຕ້ອງມີສັກວັນເນາະພີ່ນ້ອງເນາະ. ໃຫ້ທາງນ້ອງອາເບີຍເພິ່ນໃຈເຢັນໆກ່ອນພີ່ນ້ອງເນາະ. ກໍມີແຕ່ລໍຟັງຂ່າວຕໍ່ໄປເນາະພີ່ນ້ອງເນາະ. ບ່າວນ້ອຍກໍບໍ່ສາມາດເອີ່ຍປາກໄດ້ເນາະພີ່ນ້ອງວ່າ ເຮືອນອາເບີຍເພິ່ນເປັນຫຍັງເປັນຫຍັງເນາະ ຈັ່ງເຮັດແລ້ວ ຫຼືວ່າບໍ່ໄດ້ ຫຼືວ່າຈັ່ງໃດ. ຖ້າມີງົບເຂົ້າມາກໍຊິແຈ້ງ FC ເນາະພີ່ນ້ອງ. ອັນນີ້ບ່າວນ້ອຍບໍ່ສາມາດເວົ້າໄດ້ເນາະ ວ່າເຮືອນອາເບີຍເພິ່ນຊິເຮັດມື້ໃດ ກໍ່ມື້ໃດເນາະພີ່ນ້ອງເນາະ. ໂອເຄ ສະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ສະບາຍດີ.